ກ້ອນກຳລັງໄດ້ເຂົ້າສູ່ສະໜາມເປັນທີ່ຮຽບຮ້ອຍແລ້ວ. ຂໍອະນຸຍາດມອບໜ້າທີ່ໃຫ້ຄະນະຈັດຕັ້ງພິທີ ທ່ານ ສິລິລາດ ພົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ. ຕໍ່ໄປ ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນທ່ານຜູ້ໃຫຍ່ ອາດສັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ. ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າ ທັງຢູ່ສະໜາມກິລາແຫ່ງນີ້ ກໍຄືທົ່ວປະເທດທີ່ຮັບຟັງຮັບຊົມຜ່ານທາງສື່ຕ່າງໆ, ບັນດາທ່ານຍິງທ່ານຊາຍທີ່ນັບຖືໜ້າແພງ. ຂໍປະກາດເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ກໍຄືນະຄອນຫຼວງວຽງຈັນເກມ 2025 ຢ່າງເປັນທາງການ ນັບແຕ່ນາທີນີ້ເປັນຕົ້ນໄປ. ຂໍໃຫ້ທຸກຄົນຈົ່ງໂຊກດີມີໄຊ. ຂໍຂອບໃຈ. ນາງ ບຸດສະດີ ວົງດາລາ ນັກກິລາແລ່ນລານ ເຈົ້າຂອງໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ໜຶ່ງຫຼຽນຄຳ ສາມຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 9 ຄັ້ງທີ 11 ທີ່ແຂວງຊຽງຂວາງ. ບັນດາລາແຫ່ງຊີເບຍ ຕໍ່ໄປຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ປຽບເໝືອນຄວາມຮຸ່ງເຮືອງເຫຼືອງເຮືອງແຫ່ງຍຸກສະໄໝຂອງການພັດທະນາປະເທດຊາດ. ດ້ວຍຄວາມຊື່ສັດ, ບໍລິສຸດ, ຍຸຕິທຳທຸກປະການ. ຄັ້ງທີ 12 ໃຫ້ມີຄວາມສາມັກຄີໃນໝູ່ຄະນະນັກກິລາດ້ວຍກັນ. ຂໍຂອບໃຈ. ຮຽບຮຽງດົນຕີໂດຍສິນລະປິນດີເດັ່ນ ອາຈານ ຕວນ ມ່ວນຈັນ, ສະແດງໂດຍນັກຮຽນຈາກວິທະຍາໄລສິລະປະແຫ່ງຊາດ ພ້ອມດ້ວຍຄູອາຈານ ແລະ ນັກຮຽນຈາກໂຮງຮຽນ ມສ ໄຊເສດຖາ ລວມ 400 ຄົນ. ແລະ ລາຍການທີສີ່ ແມ່ນບົດຟ້ອນລຳວົງລາວ ແລະ ເຕັ້ນບັດສະລົມລາວ. ຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.